ເພິ່ນມາແລ້ວ. ສະບາຍດີເດີນ້ອງບອງ. ມາໄອ້ຕູນ ຢູ່ໃສ? ໃສ ມານີ້ ໃຫ້ກຳລັງໃຈນີ້ ໃຫ້ກຳລັງໃຈແດ່ວ່າ ໃຫ້ກຳລັງໃຈຖົມດິນ. ຢາກລອງຂຸດບໍ່? ເປີດພາບມາບັດນີ້ ຢູ່ທາງບ້ານແບງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ເຂົ້າມາຫາທາງນ້ອງລອຍອີກຄັ້ງ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ FC ທຸກຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍມາກ່ອນທີມງານອີກພີ່ນ້ອງເອີຍ ມາເຮືອນນ້ອງລອຍ ພຸ້ນ ບ່າວມິກຂຸດກ່ອນນະ. ໄປຫາບ່າວມິກເລີຍ. ມາກັບທີມງານອີກ. ສະບາຍດີເດີ. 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 ຄິດວ່າ ສະບາຍດີ ບ່າວມິກ. ສະບາຍດີ. ມາບາງຢ່າງບໍ່ຮູ້ເດ້ວ່າ ຫາກມາແລ້ວເນາະ ບ່າວມິກແມ່ນບໍ່? ເອົາ ບ່າວມິກຈັບກ້ອງ. ກວ້າງໂພດ ຂຸດຕົວນີ້. ດຽວລົງມືກ່ອນ. ໂອ້ ຊິບໍ່ໃສ່ດິນຫຼາຍຫວາຍ? ຮະ? ຊິບໍ່ໃສ່ເຕັມຢູ່ບໍ່? ເອີ ໃສ່ເຕັມ. ບໍ່ເຕັມ ສົມມຸດວ່າເຮົາໃສ່ຝາປຸບ ແລ້ວເດັກນ້ອຍຍ່າງ ບໍ່ເປັນອີກເນາະ. ດຽວບໍ່ເປັນອີກ. ຮະ? ວ່າຄັນບໍ່ຖົມບໍ່ເປັນອີກ. ແມ່ນ ຕ້ອງໄດ້ຖົມ. ເອົ້າ ພີ່ນ້ອງເອີຍ ກະເຮົາມາສະລໍຖ້າລົດສົ່ງປູນ ສົ່ງອຸປະກອນນີ້ແຫຼະພີ່ນ້ອງ. ແຕ່ບໍ່ຮູ້ວ່າແມ່ນ້ອງຫັ້ນຢູ່ໃສ ເພິ່ນເຮັດວຽກບໍ່? ລໍຖ້າກ່ອນ. ລົງຍາກບໍ່ບ້ານນີ້? ກໍບໍ່ຍາກບໍ່ມິກເນາະ. ກໍບໍ່ໄດ້ຍາກເດ້ ອ້າຍເບິ່ງນຳຄລິບພວກນ້ອງຫັ້ນ ສະບາຍ. ສະບາຍ. ຕອນອ້າຍກັບບ່າວນົງເອົາລົງໃຫ້ນ້ອງສາລີ ໂອ້ຍ FC ວ່າ ຢ່າຫາເຮັດແບບນັ້ນ ມັນບໍ່ແມ່ນແບບນັ້ນ ເທົ່ານັ້ນ. ໄຄແຕ່ມັນບໍ່ໜັກ. ໜ້ອຍເນາະນີ້ເນາະ. ຕົວນີ້ໜ້ອຍເນາະ ໄອ້ຕູນເນາະ. ຮະ? ໜ້ອຍນີ້ເນາະ. ແມ່ນ ອັນນີ້ 80. ໂອ້ ແຕ່ພໍ 80 ເພິ່ນ. ຕົວຢູ່ເຮືອນເຮົາເທົ່າໃດ? 120 ຮອດພຸ້ນ. ເພິ່ນວ່າບໍ່? ເຮັດແນວໃດ? ໂອ້ ຊິແມ່ນເພິ່ນຄິດວ່າບໍ່ໄດ້ຖົມບໍ່ນີ້? ເກີນເມັດແລ້ວເດ້ ເພິ່ນຂຸດອັນນີ້ເກີນເມັດ. ບໍ່ ຄັນສ່ຳເມັດໜຶ່ງເພິ່ນຂຸດນີ້ບໍ່ໄດ້ຖົມແລ້ວ ເພາະວ່າສ່ຳນີ້ແລ້ວເດ້. ຕົວຢ່າງວ່າສ່ຳນີ້ ມື້ນີ້ກໍສ່ຳນີ້ ມັນບໍ່ໄດ້ຖົມແລ້ວ. ບໍ່ໄດ້ຖົມ ຖົມກໍໜ້ອຍໜຶ່ງເນາະ. ແມ່ນ. ແຕ່ນີ້ຕິ ປີນແລ້ວລົງເລີຍ. ມັນມີຫີນມີຫຍັງມາໃສ່ເລີຍ ໃຫ້ມັນເຕັມໄວ. ບໍ່ອອກ. ບໍ່ໄດ້ຊື້ເດ້ອັນນີ້ ເມື່ອກີ້ເດ້ ບໍ່ໄດ້ຊື້ເດ້ ສວນນີ້. ສະບາຍດີເດີເອື້ອຍເດີ. ເປັນຈັ່ງໃດນ້ອງລອຍ? ກິນເຂົ້າກິນນ້ຳແລ້ວບໍ່ນ້ອງລອຍ? ນ້ອງລອຍຮູ້ຢູ່ບໍ່ວ່າຊິໄດ້ຫ້ອງນ້ຳນີ້? ອ້າຍເພິ່ນບໍ່ຂຸດອັນນີ້? ແລ້ວຕອນນັ້ນວ່າຊິຂຸດຢູ່ເທິງ ເປັນຫຍັງຄືວ່າບໍ່ ຄິດວ່າປ່ຽນໃຈມາຂຸດຢູ່ນີ້? ມັນແຄບໂພດ. ມັນແຄບບໍ່? ອີກຢ່າງກໍມັນໃກ້ກັນ ໃກ້ເຮືອນຄົວແດ່. ແລ້ວຢາກໄດ້ຢູ່ບ່ອນໃດລະ? ຢູ່ບ່ອນນີ້ບໍ່? ແມ່ນບໍ່? ຢູ່ນີ້ເລີຍ. ຢູ່ນີ້ແຫຼະ ກໍບໍ່ໄດ້ໄກດອກ ແຕ່ນີ້ມາພຸ້ນ ມັນກໍປະມານນີ້ ນີ້ ອັນນີ້ຫຼັງຄາສ່ຳນີ້. ເອົາຕັ້ງປາກຢູ່ຫັ້ນບໍ່? ຮະ? ຕັ້ງຫ້ອງຢູ່ຫັ້ນ. ແມ່ນ ນ້ອງຄິດວ່າຢູ່ໃສ? ໂອ້ ບໍ່ແລ້ວ ແບບນີ້ ໂຕນີ້ຄັນມັນເຕັມເຮັດຈັ່ງໃດ? ບໍ່ໄດ້ ດູດບໍ່ໄດ້. ແມ່ນ ຄັນສົມມຸດວ່າເຮົາຕັ້ງໄວ້ຢູ່ນີ້ ມັນເຕັມ ອັນນັ້ນນະ ກໍລະນີວ່າມັນເຕັມ ເຮົາກໍຕ້ອງຕັ້ງຢູ່ນີ້ ຕົວຢ່າງຫົວວິດຢູ່ນີ້ ຢູ່ນີ້ກໍ ບັດເຮັດເຮືອນມັນຢູ່ພຸ້ນອີກ. ບ່ອນຫົວມັນນອນເລີຍ. ດີແລ້ວ ຢູ່ນີ້ດີແລ້ວ. ກໍບໍ່ແມ່ນແນວອື່ນພີ່ນ້ອງເນາະ ມື້ນັ້ນກໍບໍ່ເຈັບວ່າຊິເຮັດຢູ່ຫັ້ນ ເພາະວ່າເອື້ອຍເພິ່ນວ່າ ຄັນຢູ່ນີ້ນີ້ຢ້ານພໍ່ເຖົ້າຊິບໍ່ໃຫ້ ເພາະວ່າມັນຕິດໂປ້ມ ເພິ່ນວ່າ ກໍເລີຍຍ້າຍມາຢູ່ນີ້ ກໍເລີຍຄິດແຜນໃໝ່ ກໍບໍ່ເຈັບວ່າ ໂອເຄ ຄັນຊັ້ນກໍຢູ່ເທິງຫັ້ນ ມັນບ່ອນດຽວຫັ້ນແຫຼະ ກໍຍັງຄິດວ່າເຮັດໄດ້ຫັ້ນນະ. ແຕ່ບັດນີ້ຊິແມ່ນທາງເພິ່ນລົມກັນຫັ້ນແຫຼະ ຈຶ່ງວ່າໄດ້ແບບນີ້. ມັນໄກໂປ້ມອີ່ຫຼີເນາະ. ແມ່ນ ແຕ່ບໍ່ເປັນຫຍັງ FC ຫຼາຍໆຄົນຄອມເມັນວ່າ ນ້ຳແບບນີ້ຈະລົງບໍ່ຮອດຊັ້ນດິນທີ່ແບບເພິ່ນໂປ້ມນ້ຳຫັ້ນ. ຊັ້ນໂປ້ມນ້ຳເນາະ. ແມ່ນ ບໍ່ຮອດ ຊັ້ນນ້ຳເນາະ. ແມ່ນ ຊັ້ນນ້ຳ ຊັ້ນດິນ ຊັ້ນດິນແຂງຫັ້ນນະ ຫີນແຂງຫັ້ນ ຈະລົງບໍ່ຮອດ. ໂອ້ຍ ສຽງ ໄດ້ຢູ່ ໄດ້ຢູ່. ຄັນບໍ່ຖົມນີ້ ອອກຄືນໄດ໋ທາງນີ້ ຕາມເບິ່ງນີ້. ບໍ່ໄດ້ນະ ສວນອັນນີ້. ມາຄົນດຽວບໍ່ອ້າຍ? ຫຶ? ມາຄົນດຽວ. ມາກັບສຸດທີ່ເລີບ. ສຸດທີ່ເລີບ ໃສສຸດທີ່ເລີບ? ພຸ້ນ ສຸດທີ່ເລີບ ຫາຊິລັກ ຊິລັກຫຍັງຫັ້ນນະ? ຊິໄປຫາລັກຫຍັງຫັ້ນ? ຢ່າເດ້ ອັນນັ້ນບໍ່ປັບໃໝເດີ. ບໍ່ແມ່ນບ້ານເຮົາໄດ໋ຢູ່ນີ້ເນາະ. ໃກ້ບ້ານ ມາໃກ້ບ້ານ. ຮະ? ພໍໄດ້ ບັດກໍ່ບໍ່ໄດ້ຈ້ຳຫົວເດ້. ຄັນຈ້ຳຫົວນີ້ ຫຼັງຄາມັນຊິກາຍດິນເຂົາເຈົ້າໄດ້ຫັ້ນ. ແມ່ນ ມັນຊິມີບັນຫາໃນຕໍ່ໜ້າ. ປະມານສ່ຳອັນຈ້ຳພໍດີເນາະ. ເອົ້າ ແມ່ນຫຍັງນີ້? ຫີນ. ຫີນຊະບໍ່ນີ້? ຖົມດິນເດີ ຖົມດິນເດີ. ມື້ວານນີ້ເອົາລົງ ມື້ນີ້ຖົມ. ລໍຖ້າທາງອັນນັ້ນບໍ່ ທາງປູນເນາະອ້າຍ? ແມ່ນ ຖົມຖ້າປູນມາ ຄັນທັນໄດ້ກໍ່ເລີຍ. ຄັນທັນພໍດີ. ຊາຍອີກເລີຍ ຊາຍກໍມາເລີຍ ພ້ອມກັນເລີຍ. ໂອ້ ມາພ້ອມກັນ. ດຽວຈັກໜ້ອຍຊິອອກແບບໃຫ້ຢູ່ນີ້ ຕີແບບ ປຶບໆ ຕີແບບເລີຍ. ໂອເຄ ຕີແບບເລີຍ ຈຶ່ງບໍ່ຍາກ. ຖ້າລົດເພິ່ນມາ. ຖ້າລົດມາ. ຈັກນາທີແລ້ວບໍ່ມິກ? ຈັກນາທີແລ້ວ? ພຸ້ນມາແລ້ວ. ສະບາຍດີເດີນ້ອງບອງ. ມາໄອ້ຕູນ ຢູ່ໃສ? ໃສໄອ້ຕູນ? ມານີ້ ໃຫ້ກຳລັງໃຈນີ້ ໃຫ້ກຳລັງໃຈແດ່ວ່າ ໃຫ້ກຳລັງໃຈຖົມດິນ. ຢາກລອງຂຸດບໍ່? ຢາກລອງບໍ່? ເສັດແລ້ວແລ້ວ. ດຽວນີ້ໄປໃສໄປນຳກັນເລີຍບໍ່? ຫື? ໄປໃສໄປນຳກັນເລີຍບໍ່ດຽວນີ້? ໄປ ຄັນນ້ອງເພິ່ນວ່າງ. ອໍ. ແຕ່ຄັນບໍ່ວ່າງກໍບໍ່ໄປ. ແຮງຮ້ອນເນາະ ພໍດີຮ້ອນເລີຍ. ບ້ານນີ້ເດ້ ສາວນິດຈົນເກືອບຫົວແທ ແຮງໂຕ ອັນ ເພິ່ນວ່າ ຄັນອ້າຍຕູນເບິ່ງຄລິບນີ້ຄືຊິຫົວແຫຼະ ເພິ່ນວ່າ. ເບິ່ງ. ເຈັບຫົວ. ໄດ້ບໍ່? ໄດ້ແລ້ວເນາະ. ໄດ້ ຈັກໜ້ອຍມັນກໍແໜ້ນເອງ. ເມື່ອຍຄືກັນເດ້. ຄັນຂຸດນີ້ແຮງຄັກເນາະ. ແມ່ນ ເມັດ 5. ໄປດຳເນີນ ຈະໄດ້ລົດແຫ່ລົດຊາຍຊິມາຮອດກ່ອນ. ລຸຍຕໍ່ພີ່ນ້ອງ. ໄດ້ຍິນບໍ່ສຽງເພງ? ລອງຢຸດເບິ່ງ ຢຸດຟັງເບິ່ງນີ້. ຈະໄດ້ຢູ່. ເອົາເດ້. ສາມປອກ ດົນເຕີບແລ້ວນີ້ 4-5 ປີໄດ້ເນາະ. ຖົມແລ້ວກະຮຽບຮ້ອຍ ຮຽບຮ້ອຍ. ໄດ້ບໍ່ 5 ປີ? ໄດ້ແລ້ວ ໃກ້ 5 ປີ. ຂະໜາດຢູ່ເຮືອນ ຄັນຢູ່ເຮືອນຂ້ອຍຄົນບັກຫຼາຍໆ ຄົນຫຼາຍຄົນ ປອກມັນແຕ່ປອກດຽວ ໃຊ້ 8-9 ປີຈຶ່ງເຕັມ. ແຕ່ວ່າປອກຍາວແດ່. ສຳເລັດບາດນີ້. ສຳເລັດ. ມັນໃຫຍ່ໂພດເດ້ ຕ້ອງໄດ້ຖົມ. ເຈາະບໍ່ເບື້ອງໃສ່ ຝາປິດຕົວນັ້ນບໍ່? ເຈາະ. ປັດໃສ່ ນີ້ນະ ເຈາະຢູ່ນີ້. ເຈາະໃສ່ທໍ່ນີ້ເນາະ. ຮຽບຮ້ອຍພີ່ນ້ອງ ອ້າຍຕູນມາແລ້ວເລີຍ. ມາຕອນແລ້ວ ອ້າຍມາຕອນແລ້ວເດ້ນີ້ ເຮັດຄືຊື່ຕອນແລ້ວ. ບໍ່ຄືແລ້ວ ຈົນຂຸດຖົມ. ຮຽບຮ້ອຍພີ່ນ້ອງ. ໂອ້ ເມື່ອຍ ເຫື່ອແຕກ ເຫື່ອແຕກ. ບໍ່ ມັນຮ້ອນ ບໍ່ເມື່ອຍປານໃດ ມັນຮ້ອນ. ຮ້ອນເນາະ. ໂດຍ. ຈົນຫອບ ຈົນຫອບ. ໂອເຄ ມີແຕ່ວ່າລໍຖ້າເນາະ. ແມ່ນ ຈັກປານໃດຊິມາ ລົດແຫ່ພີ່ນ້ອງເອີຍ. ເອົາຢູ່ໃສ ເອົາຢູ່ ບ້ານກາເຟ. ຢູ່ກາເຟ. ມີກັນບໍ່? ນີ້ເຂົ້າທາງຮ້ານມັນເດ້. ບໍ່ຮູ້ເດ້ ເຮົາເປັນຄົນຕ່າງຖິ່ນເນາະ. ເຮົາ ບອກເລີຍນຳ ບ່າວຊາຍກັບບ່າວມິກຢູ່ຫັ້ນນີ້. ກະລືມ. ບອກຢູ່ບໍ່? ກະຢ່າແຫຼະ ໄປເອົາຢູ່ຫັ້ນກະ ເພິ່ນບໍລິການເຮົາແບບວ່າ ບໍລິການດີຢູ່. ໂຮງມັນໃຫຍ່ ໂຮງມັນໃຫຍ່ຫັ້ນ. ຮູ້ຈັກ ມັນບ່ອນບໍ່ຮູ້ຈັກເນາະ. ຢ້ານທຸກຄົນຮູ້ຈັກ. ໄດ້ຄືກັນ. ຢ້ານເຮົາບໍ່ຮູ້ຈັກເຂົາ. ໂອເຄ ຢູ່ຫັ້ນກະດີຄືກັນ. ຈັກນາທີລະມິກ? ຢູ່ນີ້ມັນບໍ່ແພງ ໂຮງງານມັນເດ້. ມິກ ເສຍເພິ່ນ ກົດຂະໜານບໍ່? ກໍໄດ້ກິນໃນຄອບຄົວແລ້ວນີ້ ພໍໄດ້ກິນ ພໍໄດ້ຈຸນເຈືອໃນຄອບຄົວເພິ່ນ. ພໍ່ນ້ອງເພິ່ນກໍກິນອັນນັ້ນບໍ່ໄດ້ເນາະ ກິນຜັກນີ້ເນາະ. ແມ່ນ. ແນວຫົດກະ ອ້າວ ໄມ້ອັນຕັ້ງແນວນັ້ນບໍ່ ຕໍ່ເອົາບໍ່? ມັນຫັກມື້ນັ້ນ ມື້ຊືນ. ອໍ ບໍ່ໄດ້ ໄດ້ບໍ່ບັດນີ້? ໄດ້ຢູ່ບໍ່? ໄດ້ຢູ່. ຄ່ອຍໄປແລ້ວນະ ມັນຫັກ ມັນຫັກມື້ນັ້ນນະ ກຳລັງຊິໃສ່ໂທລະສັບ ມັນຫຼຸດລົງເລີຍກັບອັນນີ້ ກັບຄາອັນນີ້ເລີຍ. ຄືໄມ້ອ້າຍກັນເດ້ຫັ້ນເນາະ. ຄືກັນ. ໂດຍ. ຊື້ເອງບໍ່? ບໍ່ ມີທາງອັນນັ້ນ ພໍ່ເພິ່ນຊື້ໃຫ້. ອໍ ມີຜູ້ໃຫຍ່ ເພິ່ນຊື້ໃຫ້ ຂ້ອຍ ແລ້ວກະບ່າວມິກແດ່. ແຕ່ບ່າວມິກໃຊ້ບໍ່ໄດ້ໂທລະສັບ ເພິ່ນກໍເລີຍບໍ່ໄດ້ໃຊ້ ເລີຍປະຢູ່ຫັ້ນ. ມັນຂອງເພິ່ນຫົວໜ້ອຍ. ອັນນີ້ຫົວໃຫຍ່. ຕ້ອງໄດ້ປ່ຽນຍີ່ຫໍ້ແລ້ວຊັ້ນ. ໂດຍ. ປ່ຽນລຸ້ນອີກ. ຕັ້ງໃຈ ປ່ຽນລຸ້ນໃໝ່ອີກແລ້ວ. ຕັ້ງໃຈຮັບຈ້າງ. ໂດຍ. ເຮັດເລີຍມິກ ຢ້ານ ພໍດີນ້ຳເລີຍ ໃຫ້ໃສ່ນ້ຳເລີຍນະ. ໂອເຄພີ່ນ້ອງ ເປັນຈັ່ງໃດອ້າຍ? ອ້າຍບໍ່? ໂດຍ. ເມື່ອຍຢູ່ບໍ່? ມີກຳລັງໃຈບໍ່? ຖ້າມັນເມື່ອຍ ມັນກໍເມື່ອຍແຫຼະ ເຮັດວຽກກໍຊິບໍ່ເມື່ອຍເນາະ. ແຕ່ກໍເຄີຍເຮັດແຫຼະແບບນີ້ຕະຫຼອດ ເຮັດຕະຫຼອດ. ເວົ້າເລື່ອງຊ່ອຍເຫຼືອຜູ້ຄົນ ເຄີຍລົງມືເຮັດແບບ ເຫັນຜູ້ໃດໄດ້ເບິ່ງຄລິບບ່າວນົງບ່າວຕູນຕອນນັ້ນ ໂອ້ ເຮັດຫ້ອງນ້ຳນ້ອງສາລີບໍ່ຈັ່ງຊີ້ ແລ້ວກໍຕໍ່ຈາກຫ້ອງນ້ຳນ້ອງກະເດີຍ ໂຕພວກນ້ອງໄປສານຕໍ່ຈົນແລ້ວຫັ້ນ. ໂດຍ. ອ້າຍບໍ່ທັນເລີຍຫັ້ນເດ້ ຈົນບໍ່ໄດ້ໄປເລີຍ ຈົນແລ້ວບໍ່ໄດ້ໄປ. ແຕ່ວ່າກໍເກືອບໆຊິແລ້ວແຫຼະ ແຕ່ກໍຮູ້ສຶກດີ ຮູ້ສຶກດີໃຈແທນນ້ອງລອຍ ເພິ່ນຈະໄດ້ຫ້ອງນ້ຳແລ້ວ. ໂດຍ. ຄິດວ່າດີໃຈ ທາງທີມງານເຮົາ ຖ້າວ່າພວກນ້ອງບໍ່ຄາ ຄັນບອກມາຮອດມື້ອື່ນ ມາທາງນີ້ເລີຍ. ໂດຍ. ມາດຳເນີນເລີຍ ຢູ່ບ້ານໃກ້ໆ ແຕ່ມາໃຫ້ເຮັດກ່ອນເລີຍ. ຖ້າພໍ່ນ້ອງລອຍເພິ່ນວ່າງ ພໍ່ນ້ອງເພິ່ນຊ່ອຍເຮັດເລີຍ. ໂດຍ. ບໍ່ຕ້ອງລໍຖ້າຜູ້ໃດດອກ ເຮັດເລີຍ ໃຫ້ມັນແລ້ວໄວ. ແຕ່ຈັ່ງຊັ້ນແຫຼະ. ໂອເຄ ຈັ່ງໃດນ້ອງບອງ ນ້ອງບອງບໍ່ ຫຼືວ່າລືມແລ້ວເດ້ ເອື້ອຍບໍ່ ນ້ອງເນາະ ນ້ອງບອງຫັ້ນຊື່ ໂດຍ ຊື່ເລີຍນ້ອງບອງ ຊື່ນ້ອງບອງ ແມ່ນ ຊື່ນ້ອງບອງ. ໂດຍ. ຈັກຊິຖາມເລີຍພີ່ນ້ອງເອີຍ ຈັກຊິຖາມ ເອົ້າ ບໍ່ຮູ້ຊິຖາມ ຈົບຄລິບ. ໂອເຄ. ຈັກນາທີລະ? ໄດ້ 20 ປາຍແລ້ວນີ້. ກໍມີແຕ່ລໍຖ້າກ່ອນ ມີແຕ່ລໍຖ້າລົດມາສົ່ງແຮ່ຊາຍກ່ອນ ແລ້ວຈຶ່ງໄດ້ໃຫ້ບ່າວມິກອັບເດດອີກພີ່ນ້ອງເອີຍ. ແມ່ນ ແລ້ວກໍນີ້ຊິວາງແຜນຕໍ່ໄປນີ້ແຫຼະ ໂດຍ ຊິຕີແບບ ໂດຍ ຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວມິກ ຕີແບບ ແລ້ວກໍຄັນແຮ່ຊາຍມາຮອດລະ ດຳເນີນກໍ່ເລີຍ. ໂດຍ. ສ່ຳໃດສ່ຳໜຶ່ງ. ບ່າວມິກ ໂອເຄ ໂອເຄ ພີ່ນ້ອງ ເຮົາສາຍກໍຊິໄດ້ຈົບຄລິບພີ່ນ້ອງເອີຍ. ໂດຍ. ພີ່ນ້ອງ ທາງອ້າຍໆ ແລ້ວກະບ່າວສາຍກະຖົມຮຽບຮ້ອຍພີ່ນ້ອງ ກະບ່າວສາຍກະຊິໄດ້ຈົບຄລິບກ່ອນເດີພີ່ນ້ອງ ກະພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ບ່າວສາຍກະຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.